ສະບາຍດີພີ່ນ້ອງ ສະບາຍດີຍາມເຊົ້າ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພໍ້ກັນຍາມເຊົ້າ ລົງສວນຄືເກົ່າເນາະມື້ນີ້. ລົງສວນດູແຕງໂມຄືເກົ່າ. ແຕງໂມກັບໜ່ວຍພໍ່ໃຫຍ່ ບັກໄກ່ນ້ອຍມັນກໍມານຳອີກແລ້ວ. ໂອ້ຍ ເຂົ້າງາມອີ່ຫຼີ ເຂົ້າໂພດກໍເປັນໝາກແຫຼະ ໄວວ່າ. ລໍຊິມໝາກໂມນ້ອຍເຮົານີ້ແຫຼະພີ່ນ້ອງ ມັນຊິຫວານ ຫຼື ມັນຊິເປັນແນວໃດ. ແຕ່ວ່າພັນອັນນີ້ນະ ເຂົາວ່າມັນຫວານນະ. ນີ້ຈ້າ ໜ່ວຍນີ້ກໍໂອເຄຢູ່ ຢາກໄດ້ແຕ່ໜ່ວຍສ່ຳນີ້ແຫຼະພີ່ນ້ອງ. ພໍ້ກັນຕອນເຊົ້າເນາະ. ທຸກຄົນເຮົາກໍຈະເປັນແນວໃດແຫຼະ ພໍປານນັ້ນແລ້ວວະ ຮອບນີ້. ແຖວນີ້ກໍຕົ້ນໃຫຍ່ແດ່ຢູ່ ພໍໄດ້ກິນຢູ່ດອກເນາະ. ໄວ ເມືອບ້ານສີສະຫວ່າງວານນີ້ເນາະ ກໍມີຄົນມາເມັ້ນຢູ່ ຄືບໍ່ຄ່ອຍເຫັນນ້ອງຫຼີດ ນ້ອງຫຼີດໄປໃສຫັ້ນນະ ຫຼາຍຄົນກໍເມັ້ນຢູ່ ບໍ່ເຫັນນ້ອງຫຼີດ. ນັ່ງ ບໍ່ຮູ້ເປັນຫຍັງດອກ ຫຼົບໜ້າຫຼົບຕາ ບໍ່ຄ່ອຍອັນນັ້ນດອກ ບໍ່ເຫັນອອກມາແຕ່ເຫິງແລ້ວລະ ບໍ່ເຫັນອອກມາ ຈັກໄປໃສ. ຄືໄປແຕ່ລະມື້ກໍ ນາງກໍນັ່ງຢູ່ໃນເຮືອນຂ້າງໆຫັ້ນແຫຼະ ແຕ່ວ່າບໍ່ເຫັນມາຫາ ຄືແບບຄົນບໍ່ຮູ້ຈັກກັນປະມານນີ້ນະ ເຮັດຄືຄົນບໍ່ຮູ້ຈັກກັນນີ້ນະ ຊິເປັນແນວນີ້. ແຕ່ວ່າເຮົາກໍບໍ່ໄດ້ໃສ່ໃຈດອກ ແລ້ວແຕ່. ເຮັດປານຄົນບໍ່ຮູ້ຈັກກັນຫຼາຍ. ຖາມວ່າບໍ່ເຫັນອອກມາ ບໍ່ເຫັນອອກມາ ແມ່ນາງບໍ່ຄ່ອຍອອກມາດອກ ນາງອອກມາແປວ່າບໍ່ຢາກຫົດສວນຫັ້ນນະ ອອກມາຫົດສວນຊ່ອຍແດ່ ແບບນີ້ ນາງບໍ່ອອກມາດອກ. ໃຫຍ່ມາແລ້ວກະປ່ຽນໄປຫັ້ນແຫຼະພີ່ນ້ອງ ປ່ຽນໄປ ບໍ່ຄືແຕ່ຍັງນ້ອຍ. ໃຫຍ່ມາແລ້ວເຮັດວຽກກໍບໍ່ຢາກເຮັດແລ້ວ ບໍ່ຄ່ອຍອັນນັ້ນ ບໍ່ຄ່ອຍສົນ. ແຕ່ວ່າເວລາມີຜູ້ໃຫຍ່ໃຈດີຝາກເງິນມາໃຫ້ກະ ນາງກໍຈະມາໄວແດ່ ແຕ່ວ່າໃຫ້ເຮັດວຽກນີ້ແລ້ວໂລດ ລູກສາວຂ້ອຍນ້ອຍນີ້. ມື້ນີ້ກໍພາເບິ່ງໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ເຮົາຍັງຫຼາຍຢູ່ເດ້. ຊິເກັບໃຫ້ແມ່ນ້ອງເທນເດ້ມື້ນີ້ ປ້າແພນຈອງຮຽບຮ້ອຍ ຈ່າຍເງິນແລ້ວ ຍັງເຫຼືອແຕ່ເກັບໄປສົ່ງເນາະ ເກັບໄປສົ່ງສາວແມ່ນ້ອງເທັນ. ເບິ່ງດູ ມີແຕ່ແໜງໃຫຍ່ໆໄດ໋ມື້ນີ້ ແໜງໃຫຍ່ໆ ຊິໄດ້ດອກປະມານ 2 ໂລ. ວານນີ້ເກັບໄປລະ 2 ໂລ. ອອກໜໍ່ອອກຫຍັງ ກໍອອກໜໍ່ ອອກໜໍ່ແລ້ວ ເພາະວ່າຕົກມາເດືອນນີ້ນະ ໜໍ່ໄມ້ຫຍັງກໍເລີ່ມອອກໜໍ່ແລ້ວບັດນີ້. ນີ້ໜໍ່ໃຫຍ່ ກຳລັງອອກໜໍ່ຍາວໆໄປ ດຽວມັນກໍຕັ້ງຂຶ້ນມາ. ໝາກຫຸ່ງຕົ້ນນີ້ກໍບໍ່ເປັນໝາກ ກໍເລີຍລອງເບິ່ງ ເຈາະສີ່ຫຼ່ຽມ ເອົາຂວດ M100 ຍັດເຂົ້າໄປ ລອງເບິ່ງ ຊິອອກຢູ່ບໍ່ ຫຼືໃດໆ ຊິເປັນໝາກຢູ່ບໍ່. ນີ້ກໍນານຜັກພີ່ນ້ອງເອີຍ ປູກຜັກໄວ້ກິນໜ້າຝົນ ຜັກເສີມຜັກຫຍັງເລີຍ ປູກກໍໄດ້ກິນເລີຍ ຜັກເສີມ ຜັກກາດອິນເດຍ ຜັກບົ່ວ ນີ້. ໝາກຫຸ່ງນີ້ຊິບໍ່ເປັນຕາເລາະແທ້ເດ. ໂອ້ ໝາກຖົ່ວ ຂວດຫຍັງເນາະ. ອ້າວ ຖົ່ວມັນກໍຫົວໃຫຍ່ແລ້ວ ມັນກໍໄດ້ເບິ່ງດູ ມັນເຮົາຍັງຫຼາຍເດ້ພີ່ນ້ອງເອີຍ. ອັນນີ້ມັນເຮັດຮ່ອງເຂົ້າໂພດນີ້ກໍຫົວໃຫຍ່ເບິດແລ້ວນີ້. ໂອ້ ມີແຕ່ຫົວງາມໆ ເບິ່ງມັນ ຍັງດຸໄປແມ່ ໃຫຍ່ເບິດແລ້ວມັນກໍໄດ້. ມັນກໍຫົວໃຫຍ່ລະ ເຂົ້າໂພດກໍເກັບບໍ່ທັນເບິດ ພ້ອມແຫຼະ ເຂົ້າໂພດກໍໄດ້ ພ້ອມເກັບແລ້ວ ຖືວ່າຈະລ້າງສວນເລີຍໄດ້ບໍ່ນີ້ ຄັນເກັບກໍໄດ້ ພ້ອມຕົ້ມແລ້ວ ເກັບໄປກໍບັກຫຼາຍເລີຍ ຍັງເຫຼືອໜ້ອຍໜຶ່ງນະ ໜ້ອຍໜຶ່ງກໍບໍ່ນ້ອຍປານໃດແຫຼະ. ບັກໂດະຈະມັນມາຂວັດຫຍັງ. ວ່າມັນງາມອັນນີ້. ຖຽງນາພໍ່ຍ້ອຍຢູ່ ບໍ່ໄດ້ເຮັດຫຍັງ ກະປອມຂຶ້ນ ຢາກໄດ້ບໍ່ໄດ້ ຢ້ານບໍ່ໄດ້ເດີເບິ່ງ. ໂດະໄປແມ່ ຫາຂວັດມັນໝຸ່ນມາແລ້ວນີ້ນະ ຈະຮອດຈະເພິ່ນຂວັດນະ ໄປເລັວ. ເກັບມາຕາໜຶ່ງວານນີ້ ຕົ້ມກິນກະເບິດລະ ມັນແຊບນະ. ອັນນີ້ບໍ່ທັນເກັບເລີຍ. ມັນແຊບແຮງ ຕົ້ມກິນຈົນເບິດເລີຍ ບໍ່ເຫຼືອເລີຍ ແຊບ. ປາດ ໝາກຖົ່ວກະຫຼາຍພີ່ນ້ອງເອີຍ. ພິກອັນນີ້ກໍກຳລັງສຸກ ໝາກພິກເຮົາປູກເດີ ພິກ. ຈະເອົາຫົວມັນນີ້ເດ້ ຫົວມັນໃຫຍ່ ພໍດີຮື້ເຂົ້າໂພດແລ້ວກໍຈະຂຸດມັນຕໍ່ເລີຍເນາະ. ມັນໂຕນີ້ບໍ່ໄດ້ປູກ ມັນໂຕນີ້ມັນເກີດເອງ ມັນລາມໄປຕາມນັ້ນ ຄືຊິຫົວໃຫຍ່ຫົວງາມຢູ່ດອກ. ເບິ່ງຈາກນີ້ກໍຮູ້ຈັກໂລດວ່າມັນງາມສ່ຳໃດ. ປີໜ້າຊິໄດ້ກໍໄຜ່ເພີ່ມມາແລ້ວກໍໜຶ່ງເດ້. ປູກປີທີ່ແລ້ວນັ້ນສາມກໍ ແຕ່ວ່າຕິດກໍດຽວນີ້ແຫຼະ ກໍດຽວນີ້ທີ່ມັນອອກ. ປີສອງປີກໍຊິໄດ້ເພີ່ມຢູ່ ພໍໄດ້ເກັບ. ຄຶ້ມຝົນອີກແລ້ວໄດ໋ ຄິດວ່າມັນຊິເບິດແລ້ວ ແຕ່ວ່າມັນບໍ່ທັນເບິດ ໄດ້ຄຶ້ມມາອີກແລ້ວ. ເພາະວ່າບາງເຂດຝົນຕົກແຮງໆ ພຸ້ນເດ້ ເຂດອື່ນຝົນຕົກແຮງ ພີ່ນ້ອງເອີຍ. ເຫັນເຂົາຖ່າຍຄລິບລົງ ໂອ້ ຝົນ ງານດອງຈົນວ່ານ້ຳໄຫຼອັນຖີບເລີຍ ຝົນແຮງຄືວ່າ. ຝົນແຮງອີ່ຫຼີ. ໂອ້ ຕົ້ນນີ້ບໍ່ເປັນ ໂອ້ ໃຫຍ່ແລ້ວ ຕົ້ນນີ້ຍັງໃຫຍ່ຂຶ້ນມາແລ້ວ. ຕົ້ນໝາກເງາະກໍກຳລັງເປັນໃບ. ສີດຢາຄຸມເພ້ຍໄຜ່ໄປແລ້ວ ເຊົາແລ້ວເດ້. ຟັງສຽງນົກສຽງຫຍັງ ຮ້ອງກັນສະໜັ່ນ ຕື່ນມາ. ປໍ ໝາກງິ້ວຈົນງ່າຫັກ ພີ່ນ້ອງເອີຍ. ດູມັນຫັກມາແຕ່ໃສ ຫັກມາເບິດນີ້ ມັນໜັກແຮງ ງ່າຈົນຫັກເບິດ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ພີ່ນ້ອງເອີຍ ພໍ້ກັນໃໝ່ເດີ. ຂອບຄຸນເບິດສູ່ຜູ້ສູ່ຄົນ ທຸກໆກຳລັງໃຈ. ຄິດວ່າຝົນຊິມາອີກແລ້ວເດ້ ເບິ່ງ.